ເມືອງໄຊອຸດົມໄຊ ເປັນໜຶ່ງເມືອງທີ່ຢາກແນະນຳໃຫ້ທຸກຄົນລອງມາທ່ຽວເບິ່ງ. ມື້ນີ້ພວກເຮົາຢູ່ທີ່ວັດພູທາດ. ພາຍໃນວັດງຽບສະຫງົບ ແລະ ກໍສວຍງາມ, ສາມາດເບິ່ງເຫັນທິວທັດພາຍໃນຮອບໆເມືອງໄດ້. ບັນຍາກາດມື້ນີ້ຟ້າຄຶ້ມ ແລະ ຝົນຕົກຈັກໜ້ອຍ. ໃຜທີ່ມັກທ່ຽວແບບ slow life ແນະນຳວ່າໃກ້ໆຕົວເມືອງຫຼວງພະບາງ ຍັງມີເມືອງໄຊ ແຂວງອຸດົມໄຊ. ເຮົາສາມາດນັ່ງລົດໄຟຟ້າລາວຈີນ ຈາກຫຼວງພະບາງ ຫຼື ນະຄອນຫຼວງວຽງຈັນ ມາລົງທີ່ເມືອງໄຊໄດ້. ຈະຍ່າງທ່ຽວຊົມເມືອງເອງ ຫຼື ຈະໃຊ້ລົດໄຟຟ້າກໍໄດ້, ລາຄາ 10,000 ກີບຕໍ່ຄົນ.